ຫ້ອງການຂອງຂ້າພະເຈົ້າ, ຂ້າພະເຈົ້າບໍ່ຕ້ອງການໃຫຍ່ເນາະ, ຕ້ອງການພຽງປະມານ 4 ເຖິງ 6 ແມັດເນາະ ພໍ. ໃຫ້ມີບ່ອນຕ້ອນຮັບແຂກເນາະ, ບ່ອນຕ້ອນຮັບແຂກ, ບ່ອນນັ່ງຂອງຂ້າພະເຈົ້າ ແລະກະບ່ອນນັ່ງຂອງເລຂາ ຫຼືວ່າຜູ້ຊ່ວຍວຽກເນາະ. ມີໂຕະປະຊຸມເນາະ, ມີບ່ອນໄວ້ເອກະສານ, ມີບ່ອນນັ່ງກິນເບຍເນາະ, ກິນເຂົ້າ ແລ້ວກະສູບຢາຂ້າງນອກ. ມີຫ້ອງນອນຂະໜາດ 2 ຄູນ 3 ແມັດ. ເຄື່ອງຂອງຂ້າພະເຈົ້າເນາະ ຈະມີແຕ່ກະເປົາໂຕດຽວນີ້ພໍ ເພາະວ່າເວລາຂ້າພະເຈົ້າຍ້າຍໄປໃສມາໃສກໍງ່າຍເນາະ. ທຸກບໍລິສັດຂອງຂ້າພະເຈົ້າຈະບໍ່ຍຶດຕິດກັບສະຖານທີ່ເນາະ, ບໍ່ຍຶດຕິດກັບການເມືອງເນາະ, ແລ້ວກໍບໍ່ຍຶດຕິດກັບພະນັກງານເນາະ. ພະນັກງານໃຜກໍໄດ້ເນາະ, ເປັນຄົນລັດ ຫຼືວ່າພາກເອກະຊົນກໍໄດ້ເນາະ. ພະນັກງານຈະຢູ່ໃສກໍໄດ້ເນາະ, ຢູ່ເຮືອນຕົນເອງກໍໄດ້, ຢູ່ຮ້ານກາເຟກໍໄດ້ ເຮັດວຽກເນາະ, ຢູ່ບໍລິສັດຂອງຄົນອື່ນກໍໄດ້ນະ, ແຕ່ວ່າຕ້ອງມີຄວາມຄືບໜ້າໃນໜ້າວຽກນະ. ຂ້າພະເຈົ້າຈະກຽມຮັບມືກັບທຸກສະຖານະການທີ່ອາດຈະເກີດຂຶ້ນຕະຫຼອດເວລາ. ສົມມຸດວ່າຄອບຄົວເກົ່າຂອງຂ້າພະເຈົ້າມີແຟນໃໝ່, ເພິ່ນຜັກດັນໃຫ້ອອກຈາກສະຖານທີ່, ຂ້າພະເຈົ້າສາມາດຍ້າຍອອກສະຖານທີ່ໄດ້ເນາະ. ບໍ່ເກີນ 2 ເຖິງ 3 ຊົ່ວໂມງ ຖືວ່າເຄື່ອງຂອງຂ້າພະເຈົ້ານີ້ຍ້າຍໄປບ່ອນອື່ນນີ້ສຳເລັດນະ. ເປົ້າໝາຍຂອງຂ້າພະເຈົ້າເຮັດໃຫ້ຕົວເອງຕົວເບົາທີ່ສຸດ.